ຄັບ ສະບາຍດີ ສະຫວັດດີຄັບພີ່ນ້ອງ. ມື້ນີ້ກະຍິນດີເຂົ້າສູ່ຊ່ອງບ່າວອຸດົມໄຊຕາມເຊັ່ນເຄີຍພີ່ນ້ອງເນາະ. ເຊິ່ງວ່າບ່າວອຸດົມໄຊກະຊິພາພີ່ນ້ອງເຮົາໄປຕິດຕາມຊົມເຮືອນ ອັບເດດເຮືອນນ້ອງຫຸ້ມເນາະ ວ່າຊິຄືບໜ້າໄປຈັ່ງໃດ ຮອດຈັກເປີເຊັນເນາະ. ມື້ນີ້ເຊິ່ງວ່າບ່າວອຸດົມໄຊກະຖືວ່າມີໂອກາດທີ່ຈະໄດ້ມາພໍ້ ພາພີ່ນ້ອງເຮົາມາພໍ້ ຊົມບັນຍາກາດ ແລະກະການສາມັກຄີຈາກພີ່ຈາກນ້ອງ ຈາກໝູ່ບ້ານເນາະ ເພິ່ນທີ່ເລື່ອງການມຸງຕະຫຼັງຄາ ເລື່ອງການມຸງ ວັດສະດຸມຸງ ໃຊ້ວັດສະດຸມຸງກະເບື້ອງເນາະ ເພິ່ນກໍຈະມີການມາຊ່ວຍມາເບິ່ງມາແລກັນພີ່ນ້ອງເນາະ. ອັນນີ້ກໍສຳຄັນທີ່ສຸດເນາະ ບໍ່ວ່າຈະເປັນເຮືອນຜູ້ໃດກໍຢ່າ ຄວາມສາມັກຄີກໍເປັນຫຼັກເນາະ ເພື່ອໃຫ້ສະໜອງໃນການຄວາມສາມັກຄີ ຄວາມປອງດອງຕໍ່ກັນເນາະພີ່ນ້ອງ. ຄືວ່າເຮືອນໜຶ່ງລະຄົນ ບາງເທື່ອກໍຊິມີການໄປຊ່ວຍກັນມຸງຫຼັງຄານຳກັນເນາະພີ່ນ້ອງເນາະ. ບ່າວອຸດົມໄຊກໍຈະເປີດໜ້າໄປກ່ອນເນາະ ເພາະວ່າແນວໃດກໍຈະໄດ້ໄປຊ່ວຍເນາະ ໄດ້ເບິ່ງໄດ້ແລກັນເນາະ ເປັນຫຼານເນາະ ໄດ້ໄປຊ່ວຍເຕັມທີ່ເຕັມໃຈເນາະ ເທົ່າທີ່ທີ່ເອງຊ່ວຍໄດ້ເນາະ ເຮັດບ່ອນໃດທີ່ເອງເຮັດໄດ້ກໍຈະໄປເຮັດໄປເນາະ. ດັ່ງນັ້ນກໍໄປຕິດຕາມພ້ອມກັນເນາະ. ມີແຕ່ວ່າບ່າວອຸດົມໄຊອັບເດດເມື່ອກ່ອນນີ້ ນັບຕັ້ງແຕ່ຕອນຍັງບໍ່ທັນຕະຫຼັງຄາເທື່ອເນາະ ມີແຕ່ກໍ່ອິດບລັອກເນາະ. ມີແຕ່ຫຼັງຈາກນັ້ນກະຖືວ່າກໍ່ແລ້ວເນາະ ບ່າວອຸດົມໄຊກໍບໍ່ໄດ້ອັບເດດເນາະ ຈົນກວ່າຈະສຳເລັດນີ້ເນາະ ບ່າວອຸດົມໄຊກໍອັບເດດຂຶ້ນໃຫ້ພີ່ນ້ອງ FC ເຮົາໄດ້ຕິດຕາມໄປພ້ອມກັນເດີພີ່ນ້ອງ. ໄປພີ່ນ້ອງ. ບໍ່ ກໍບໍ່ພໍນະ ແມ່ນ ພັນແຫ່ງ ຂອງເຮົາຢູ່ນີ້ມີຂຶ້ນມາໜ້ອຍ ເຄີຍເອົາລົດ ລົດເຄີຍລົດນ້ອຍມາຢາມ ບໍ່ມີບ່ອນຈອດລົດເລີຍ. ຊິພາພີ່ນ້ອງເຮົາໄປອັບເດດຄືນຕື່ມພີ່ນ້ອງເນາະ. ຕອນນັ້ນເນາະ ບ່າວອຸດົມໄຊມີແຕ່ເອົາພາບທີ່ວ່າມັນເປັນກໍ່ອິດໄດ້ເນາະພີ່ນ້ອງ. ນີ້ພີ່ນ້ອງ ເປັນຫຼັງຄາໂມເດີນນັ້ນເອງເດີພີ່ນ້ອງ. ເຫັນບໍ່ພີ່ນ້ອງ? ມື້ນີ້ເນາະ ບ່າວອຸດົມໄຊກໍຈັດການໄດ້ສ່ຳນີ້ເດ້ພີ່ນ້ອງ. ເຫັນບໍ່? ຢູ່ໃນປະກອບມີສາມຫ້ອງເນາະ. ສາມຫ້ອງພີ່ນ້ອງ. ອັນນີ້ຫ້ອງທີໜຶ່ງ ຫ້ອງທີສອງ ຫ້ອງທີສາມເນາະ. ຢູ່ນີ້ຊິເປັນຫ້ອງໂຖງພີ່ນ້ອງ ຫ້ອງເປົ່າວ່າງເນາະ ກໍຊິແຄບໆໜ້ອຍໜຶ່ງເນາະ ເພາະວ່າດິນມັນບໍ່ກວ້າງພີ່ນ້ອງເນາະ. ອັນນີ້ຜ່ານການມຸງມື້ນີ້ເນາະ ບ່າວອຸດົມໄຊກໍຖືວ່າມາຊ່ວຍເນາະ ນ້ອງຫຸ້ມເພິ່ນເນາະພີ່ນ້ອງເອີຍ. ກໍໄດ້ສ່ຳນີ້ເນາະ ທີ່ເຮົາມາມື້ນີ້. ນີ້ແມ່ເພິ່ນ ແມ່ນ້ອງຫຸ້ມພີ່ນ້ອງເອີຍ ກຳລັງໄປເອົາເຂົ້າມາ. ອັນນີ້ຄືຖືວ່າຜ່ານການມຸງເນາະ. ອັນນີ້ຊິເປັນທາງໜ້າພີ່ນ້ອງ ນີ້ ອັນນີ້ຈະເປັນມຸງຫຼັງຄາທຳອິດເນາະ ມັນຈະມີສອງຫຼັງຄາແປນະພີ່ນ້ອງ ມີສອງແປຫຼັງຄາພີ່ນ້ອງ. ອັນນີ້ຊິເປັນດ້ານບົນ ອັນນັ້ນຊິເປັນດ້ານລຸ່ມເນາະ ເນາະ. ແລ້ວຂ້າງເທິງຊິບໍ່ມີອິດທັບເນາະ ຊິເປັນໄມ້ເນາະ ເອົາໄມ້ແລ່ນໃສ່ເນາະພີ່ນ້ອງ. ເຫັນບໍ່? ອັນນີ້ກໍຊິເປັນທາງເທິງເນາະ. ເຫັນບໍ່? ງາມບໍ່ພີ່ນ້ອງເອີຍ? ອັນນີ້ ໃກ້ຈະສຳເລັດແລ້ວເນາະ. ອັນນີ້ກໍຊິເປັນການຕັດຫຼັງຄາໄດ້ ຊ່າງຢູ່ເທິງພຸ້ນ ກໍຊິເປັນນ້າບ່າວຂອງນ້ອງຫຸ້ມເນາະພີ່ນ້ອງ. ເພິ່ນກໍມາຊ່ວຍດ້ວຍຈິດດ້ວຍໃຈ. ອັນນີ້ກໍຖືວ່າປະກອບມີຢູ່ສາມຫ້ອງຢູ່ໃນເນາະ. ອັນນີ້ຈະແມ່ນໂມເດີນເນາະ. ຄວາມງາມ. ອັນນີ້ກໍຊິເປັນດ້ານໜ້າ ໂມເດີນທາງໜ້າ. ອັນນີ້ແມ່ນມຸກແປອອກທາງໜ້າ. ອັນນັ້ນກໍຊິເປັນມຸງຫຼັງຄາ ຈະເປັນຫຼັງຄາໄປທາງກ້ອງເນາະ. ອັນນີ້ຊິເປັນທາງຫຼັງເນາະ. ອັນນີ້ກໍຊິເປັນການປະກອບໄມ້ຫຼ່ຽມກ່ອນເນາະ ໄມ້ ນີ້ ອັນນີ້ຢາກເຂົ້າກ້ອງອະ. ອັນນີ້ຈະເປັນຂ້າງໃນເນາະ ກໍຊິມີຢູ່ສາມຫ້ອງ. ອັນນີ້ຈະແມ່ນກຳມະກອນ ກຳມະກອນມາຊ່ວຍນີ້. ປະຕູປອງຈຽມ. ໂອ້ ໃກ້ຊິສຳເລັດແລ້ວເນາະ. ມື້ນີ້ກໍຊິເຮັດໃຫ້ສຳເລັດແລ້ວກໍຊິໄດ້ຕໍ່ໄປເດີພີ່ນ້ອງ. ສຸດຍອດເນາະ. ນີ້ ອັນນີ້ກໍຊິເປັນທາງລົງໄປທາງນີ້ເນາະ. ກະເບື້ອງ ຄົນຈາກເຮືອນມາແຕ່ບ້ານອຸດົມໄຊທີ່ເຄີຍເຫັນມາ ແລ້ວກໍມາປະຢູ່ນີ້. ດຽວນີ້ຄົນດຽວນີ້ຂຶ້ນຢູ່ເທິງເນາະ. ເດີ ກິນໄປຢູ່ໃນ. ສືບຕໍ່ ສືບຕໍ່ ສືບຕໍ່ເນາະ. ອັນນີ້ ໂຄ ຄົນຕີນເຈີນະ ຮະ ສືບຕໍ່ ສືບຕໍ່ເນາະ. ມື້ນີ້ເປັນມື້ທີສອງ ສືບຕໍ່. ໂອ້ ມື້ນີ້ມີຫຼາຍເດ້ ມື້ນີ້ມາຫຼາຍນີ້ ນີ້ ອັນນີ້ເຖົ້າໃຫຍ່ຢູ່ໃນນີ້. ອັນນີ້ຈະເປັນດ້ານບົນເດີພີ່ນ້ອງ ນີ້ກຳລັງມຸງ. ກຽມຈະໝົດແລ້ວເດ້ ໃນຫ້ອງອັນນີ້. ຫ້ອງທີໜຶ່ງ ຫ້ອງທີສອງຕົວນີ້ເນາະ ຫ້ອງທີສາມໄປພຸ້ນ ສຸດທ້າຍເນາະ. ສຸດຍອດ ສຸດຍອດ ສຸດຍອດ. ອັນນີ້ຊິເປັນດ້ານໜ້າເນາະ ນີ້ດ້ານໜ້າແມ່ນບໍ່ນີ້? ໂອ້ ອັນນີ້ໃສ່ອັນໄມ້ນັ້ນ ສຳເລັດຮູບເນາະ. ຊິງາມຢູ່ບໍ່? ທາສີ ຫຼັງຈາກທາສີແລ້ວກໍຊິອັບເດດຄືນຕື່ມເນາະ. ສຳເລັດແລ້ວ ໃກ້ສຳເລັດແລ້ວເດີ. ຄົວກິນເດີ ແກງເປັດ ຂາເປັດ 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 ຂາໄກ່. ພໍ່ເຖົ້າຂອງອັນນ້ອງຫຸ້ມເນາະ ເປັນພໍ່ຄົວເນາະ ຊິເປັນພໍ່ຄົວຜູ້ດຽວນີ້ ເພື່ອຮັບໃຫ້ແຂກ ໃຫ້ຄົນໄດ້ກິນເຂົ້າເນາະ. ຫຼັງຈາກທີ່ເພິ່ນເຮັດວຽກເມື່ອຍແລ້ວ ເພິ່ນກໍຈະໄດ້ພັກກິນເຂົ້າກິນນ້ຳຈຳປານຳກັນ ພີ່ນ້ອງ. ກໍບໍ່ມີຫຍັງເນາະ ແມ່ນ້ອງຫຸ້ມກໍຈັບເປັດຕົວໜຶ່ງ ເພື່ອເປັນອາຫານທ່ຽງໃຫ້ກັບພີ່ນ້ອງທີ່ມາຊ່ວຍ ບ້ານພີ່ນ້ອງທີ່ມາຊ່ວຍໃນຄັ້ງນີ້ເນາະ ພີ່ນ້ອງເນາະ. ນີ້ ນີ້ ສຳເລັດໃນການມຸງເນາະ ເປັນທີ່ຮຽບຮ້ອຍກັນແລ້ວເນາະ. ດຽວນີ້ກໍຊິເປັນການຫາພາເຂົ້າພານ້ຳ ເພື່ອກິນເຂົ້າກິນນ້ຳຈຳປາເນາະ ເພື່ອໃຫ້ແຂກໃຫ້ຄົນ ເພື່ອໃຫ້ພີ່ໃຫ້ນ້ອງທີ່ມາຊ່ວຍໄດ້ກິນເຂົ້າ ພີ່ນ້ອງເນາະ. ເລື່ອງການມຸງການນີ້ກໍຊິມີການມາຊ່ວຍກັນເດີພີ່ນ້ອງ. ນີ້ກໍຊິງາມໆແບບນີ້ແຫຼະເນາະ. ໂອ້ ສຸດຍອດ ສຸດຍອດນີ້ ງາມບໍ່ນີ້? ອັນນີ້ສຳເລັດເປັນທີ່ຮຽບຮ້ອຍແລ້ວເດີພີ່ນ້ອງເນາະ. ເອົາລະພີ່ນ້ອງ ດຽວນີ້ກໍຊິພາພີ່ນ້ອງເຮົາໄປກິນເຂົ້າກິນນ້ຳ ຫາພາເຂົ້າພານ້ຳນຳກັນເນາະ. ນີ້ກະຊິເປັນນ້ອງສາວຂອງນ້ອງຫຸ້ມ ອັນນີ້. ໂອ້ ເພິ່ນອາຍກ້ອງເນາະ ພຸ້ນ. ຫາພາເຂົ້າພານ້ຳແລ້ວເດີ. ມື້ນີ້ກະຖືວ່າເມນູກໍຄືຊີ້ນເປັດເນາະ. ມັນຄືແຕ່ງເລືອດເດ້. ອະລະ ເລືອດ ເລືອດ. ເມນູກໍຄືອັນນີ້ແມ່ນກະດູກຄວາຍເນາະ ອັນນີ້ກໍຊິເປັນຊີ້ນເປັດ ອັນນີ້ແຈ່ວຕັບແຈ່ວໄຕຂອງເປັດພີ່ນ້ອງເນາະ. ຖືວ່າຜົນສຳເລັດທີ່ພີ່ນ້ອງ FC ລໍຄອຍ ກໍຖືວ່າສຳເລັດໃນການມຸງແລ້ວເດີພີ່ນ້ອງເນາະ. ນີ້ຍັງການໂບກ ແລ້ວກໍເທພື້ນ ຕິດເພດານ ທາສີ ຖືວ່າຈົບບໍລິບູນເນາະ. ພາກັນລຳວົງເດີພີ່ນ້ອງ FC ກໍຢ່າລືມມາຢາມ ມາເຕັ້ນລຳວົງພ້ອມດ້ວຍ. ອັດໂທ ພີ່ນ້ອງ ອັນນີ້ເປັນຫ້ອງທີໜຶ່ງເນາະ ຫ້ອງທີໜຶ່ງ. ອັນນີ້ລວງກວ້າງກໍຊິເປັນ 3 ແມັດເນາະ 3 ແມັດຄູນ 2 ແມັດ 50 ເນາະ. ອັນນີ້ເປັນຫ້ອງທີສອງ ຫ້ອງທີສອງກໍຄືກັນເນາະ 2 ແມັດ ອັນນັ້ນ 2 ແມັດ ບໍ່ແມ່ນ 2 ແມັດ 50 ນີ້ ອັນນັ້ນ 2 ແມັດຖ້ວນເນາະ. ອັນນີ້ກໍຊິເປັນລວງຍາວ ກໍຊິເປັນ 3 ແມັດເນາະ. ອັນນີ້ເປັນຫ້ອງທີສອງ ອັນນັ້ນເປັນຊ່ອງລົມ ເປັນຊ່ອງດູດອາກາດ. ຕໍ່ໄປ ອັນນີ້ກໍຊິເປັນຫ້ອງທີສາມ. ອັນນີ້ພໍກວ້າງໜ້ອຍໜຶ່ງ ອັນນີ້ 2 ແມັດ 50 ຄູນໃຫ້ 3 ແມັດເນາະ. ມາພີ່ນ້ອງ ມາກິນເຂົ້ານຳກັນເດີ ມາ ນ້ອງມອມປລິເຊຍນະ ມາກິນເຂົ້າກິນນ້ຳ ອະນຸຍາດກິນເຂົ້າກິນນ້ຳນຳກັນ ພີ່ນ້ອງ ໝົດສູ່ຜູ້ສູ່ຄົນເດີ ມາ ມາ ອັນນີ້ກໍແມ່ນພີ່ນ້ອງມາຊ່ວຍໝົດ. ເອົາຕົວນີ້ນະ